ເຄເນາະ ສະບາຍດີທຸກຄົນ. ດຽວມື້ນີ້ເຮົາຊິພາທຸກຄົນນັ້ນມາເບິ່ງເທດສະການທີ່ວ່າຕ້ອນຮັບລະດູໃບໄມ້ປົ່ງເນາະ ທີ່ວ່າຕ້ອງໄດ້ອຳລາພາຈາກລະດູໜາວກັນແລ້ວເນາະ ທີ່ວ່າຕ້ອງມີເທດສະການເລີ່ມຕັ້ງແຕ່ວັນທີ 21 ກຸມພາ ຈົນຮອດວັນທີ 1 ມິຖຸນາ ແລະ ໃນຮອບໆງານນີ້ທຸກຢ່າງຄືຊິຫຼິ້ນຟຣີເລີຍ ແລ້ວກໍມີວັດທະນະທຳອີ່ຫຍັງຕ່າງໆ ທີ່ວ່າເຂົາເຈົ້າໄດ້ມີການຈັດສະແດງຢູ່ນີ້ເນາະ. ໂອເຄ ດຽວເຮົາຊິພາທຸກຄົນນັ້ນໄປເບິ່ງກັນເລີຍ ໄປ. ແລະ ຕອນນີ້ເນາະ ເຮົາກໍໄດ້ມາຢືນຢູ່ຈຸດສູນຈຸດລວມຂອງມັນ. ດຽວເຮົາຊິພາທຸກຄົນຍ່າງເບິ່ງອ້ອມໆເນາະ ວິຖີວັດທະນະທຳເກົ່າຂອງຄົນຣັດເຊຍ ທີ່ວ່າແຖບຢູ່ເຂດນອກໆຫັ້ນເນາະ ເຂົາເຈົ້າຊິໄດ້ມີການເຮັດ ແລ້ວກະການຢູ່ການອາໄສຂອງເຂົາເຈົ້າຫັ້ນຊິເປັນແນວໃດຫັ້ນ ມາຕິດຕາມນຳເຮົາເລີຍເນາະ. ໄປ ດຽວເຮົາພາໄປເບິ່ງເລີຍ. Ой, масленица, кривошейка, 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 кривошейка. Состригали мы тебе хорошенько, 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 хорошенько. Виноград расцветает, виноград расцветает, а ягода, ягода наливает, а ягода, ягода. ແລະຕອນນີ້ເນາະ ໃນທີ່ສຸດເຮົາກໍແຍ່ງຊີນເດັກນ້ອຍໄດ້ລະ ທີ່ວ່າເຮົາຊິມາຂີ່ມ້າໂຍກ. ມາ ດຽວເຮົາຊິພາເລີ່ມກັນເລີຍ ຂີ່ມ້າໂຍກ ມາ. Ой, масленица, я к тебе иду. Потеряла я Лоренту, теперь не найду. ຍອດ ໄປ ໂອເຄເນາະ ດຽວເຮົາຊິພາໄປຕໍ່ມື້ນີ້. ຫຼັງຈາກທີ່ວ່າເຮົາຂີ່ມ້າໂຍກແລ້ວ ເຮົາກໍມາເບິ່ງເລື່ອງນີ້ກັນ. ໃນທີ່ສຸດມັນກໍຮອດທີ່ເຮົາ ດຽວເຮົາຊິມາຕີກອງໃຫ້ທຸກຄົນເບິ່ງເລີຍ. ໂອເຄ ຈົບໄປ ໃຫ້ຜູ້ອື່ນຕີ ດຽວເຂົາເຈົ້າຊິຕີຫົວເຮົາຕອນນີ້ເນາະ. ຫຼັງຈາກນັ້ນເນາະ ເພາະວ່າເຮົາພາເບິ່ງພວກວັດທະນະທຳ ພວກການເປັນຢູ່ອາໄສຢູ່ເບື້ອງນັ້ນແລ້ວ ດຽວເຮົາຊິພາມາເບິ່ງເບື້ອງນີ້ ວ່າເຂົາເຈົ້າຊິຂາຍອີ່ຫຍັງ ຫຼືວ່າຊິມີອີ່ຫຍັງໜ້າສົນໃຈແດ່. ໄປກັນເລີຍ. ແລະໂຊນນີ້ເຮົາກໍຊິພາພວກທ່ານມາເບິ່ງອາຫານຣັດເຊຍນັ້ນເອງເນາະ ຊຶ່ງລາຄາປົກກະຕິກໍຊິຢູ່ປະມານ 5-6 ຫຼຽນ ກໍຊິມີ ກະຊິມີພວກແພນເຄັກ ມີຮອດດອກ ແລ້ວກະໃສ່ຕ່າງໆ ແລ້ວກະມີເຫັດມີຫຍັງຕ່າງໆ. ໂອເຄ ໄປກັນເລີຍ.